ຄົນຫຼັງວ່ານີ້. ເດັກນ້ອຍເດັກເລັກເພິ່ນກໍມາຂົນປາຊ່ອຍພໍ່ຊ່ອຍແມ່ເນາະ. ໂອ້ ຂົນຈົນເມື່ອຍແລ້ວ ເພິ່ນບອກວ່າມື້ນີ້ ເດືອກພີ່ເດືອກ. ໂອ້ ໂອ້ຍ ປາໜູ ປາໜູ. ເຮົາເຫັນຄລິບທີ່ເຂົາເຈົ້າເອົາລົງເນາະ ການຫາປູຫາປາຢູ່ເມືອງໂຂງ ແຂວງຈຳປາສັກ ເຫັນແລ້ວອິດສາເຂົາເຈົ້າເລີຍພີ່ນ້ອງ ໄດ້ຫຼາຍອີ່ຫຼີ ຫຼາຍເນາະ. ເຂົາເຈົ້າໃສ່ລີເອົາພີ່ນ້ອງ ໃສ່ລີໂຕະລົງເອົາເນາະ ປາມັນຈະໄຫຼມາໃສ່ລີເຂົາ. ຄົນຈຳປາສັກເອີ້ນວ່າດີຜີ ໂຕລໍນີ້ເປັນໂຕລໍ ໂຕອັນນ່າ ໂຕລໍເປັນໂຕດໍຂອງເຂົາເຈົ້າເນາະ ໃສ່ດີເອົາ. ນອນເຝົ້າເອົາເລີຍພີ່ນ້ອງ ປາມັນໄຫຼຂຶ້ນມາຕະຫຼອດເວລາເນາະ. ຄັນເຈົ້າບໍ່ນອນເຝົ້າ ປາມັນກໍໄປທາງອື່ນນັ້ນລະນະ ຈະເປັນໄດ້ນອນເຝົ້ານອນເກັບເອົາ. ຈະມີແມ່ຄ້າໄປລໍຊື້ລໍ ອັນນ່າ ຖ້າເອົາເລີຍພີ່ນ້ອງ. ຄວາມອຸດົມສົມບູນຂອງເຈົ້ານີ້ ປ້າ ເຮົາເຫັນແລ້ວອິດສາ. ໄປເບິ່ງຄລິບກັນເລີຍເນາະ. ປາເນາະ ໃຫ້ແມ່ນເຮືອເພິ່ນໄປເອົາເນາະ. ອັນນີ້ແມ່ນດວງດີທີ່ເພິ່ນໄລ່ ອັນນັ້ນປາຢູ່ໃນດີເນາະ ໃຫ້ຊາວບ້ານຢູ່ນີ້ເລີຍ. ຖືວ່າເປັນຊ່ວງເດືອນ 6 ເດືອນ 7 ທີ່ວ່າຄຶກຄື້ນຫຼາຍ ເປັນຊ່ວງປາຂຶ້ນ ຖືວ່າເປັນປາກົດການໃຫຍ່ຢູ່ແຖວເຂດຝັ່ງໃຕ້ເຮົາ. ອັນນີ້ເຫັນລົດນີ້ແມ່ນຊາວບ້ານເພິ່ນມາລັດປາ ບໍ່ແມ່ນເພິ່ນມາຫຼິ້ນບຸນເດີພີ່ນ້ອງເດີ. ໂອ້ ຜູ້ເຖົ້າຜູ້ແກ່ແບກເອົາມາເປັນ ໄດ້ໆໆ ໂອ້ ຄັກໆໆ ຫຼາຍແຮງ. ເຂົ້າແຕ່ວານນີ້ ໄດ້ຍິນວ່າເຂົ້າແຕ່ວານນີ້ ວານນີ້ກໍເບິດມື້ ມາມື້ນີ້ຕອນເຊົ້າອີກ. ໂອ້ ໂຕໃຫຍ່ບໍ່ໃຫຍ່ ຖືວ່າຫຼາຍອີ່ຫຼີ. ໂອ້ ແມ່ຄ້າ ແມ່ຄ້າຄົນຫຼັງວ່ານີ້ ບໍ່ໄດ້ວ່າຮູບພາບເພິ່ນນີ້ໄປທຸກເຂດເລີຍເນາະ. ໂອ້ ຊ່ວງນີ້ແມ່ນປີທອງຊາວປະມົງແຫຼະ ຊ່ວງນີ້ ແລ້ວກະ ໂອ້ ໂຕນ້ອຍໂຕໃຫຍ່ມີຄົບ. ນີ້ແມ່ນທາງເຂົ້າເຊ ນີ້ຈະພາຂຶ້ນໄປເບິ່ງຢູ່ບ່ອນດີບ່ອນຕ້ອນເພິ່ນພຸ້ນ ຄ່ອຍຂ້າມຂົວນີ້ໄປອີກ. ໂອ້ ຖືວ່າຂົວ ນັກລົງທຶນເພິ່ນມາສ້າງໃຫ້ເນາະ ຖືວ່າໂຊກດີຂອງຊາວປະມົງ. 2-3 ປີກ່ອນຍັງເປັນຮູບຂົວຂີ້ຮ້າງຢູ່ ຂົວເຫຼັກໃຫ້ຮຽບຮ້ອຍ. ພໍ່ຄ້າ ພໍ່ຄ້າ ຢາຍຢູ່ທຸກບ່ອນເນາະ ແຕ່ຍ່າງມາເຫັນທຸກບ່ອນເລີຍເວີຍ. ໂອ້ ສະຖານທີ່ຢູ່ທີ່ຄອນປາສ້ອຍເນາະ ສະຖານທີ່. ດຽວພາຍ່າງເຂົ້າໄປຢູ່ໃນພຸ້ນ. ຢ່າຖ່າຍເດີ ຢ່າຖ່າຍເດີ. ເດັກນ້ອຍເດັກເລັກເພິ່ນກໍມາຂົນປາຊ່ອຍພໍ່ຊ່ອຍແມ່ເນາະ. ໂອ້ ຊ່ວງນີ້ແຫຼະຊ່ວງປີທອງຂອງນັກຄ້າຂາຍປາ ແລ້ວກໍຊາວປະມົງ. ຊາວບ້ານເພິ່ນກໍມາຫາຊື້ໄປເຮັດປາຈາວປາຈືດໄວ້ກິນຊ່ວງລະດູແລ້ງ. ຖືວ່າຄັ້ງໜຶ່ງ ປີໜຶ່ງມີຢູ່ຄັ້ງໜຶ່ງທີ່ປາພວກນີ້ຈະເຂົ້າ ຊ່ວງເດືອນ 6 ເດືອນ 7. ເມື່ອຍ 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 ເມື່ອຍ. ໂອ້ ຂົນຈົນເມື່ອຍແລ້ວ ເພິ່ນບອກວ່າມື້ນີ້. ໂອ້ ເດັກຜີກໍມີຢູ່ນີ້ ເຈີເດັກຜີຢູ່ນີ້. ໂອ້ ເພິ່ນເອົາມີໂຕໃຫຍ່ເນາະ. ເອົາບໍ່ແສນດຽວ. ຕາຍ ໃຜຢາກໄດ້ມາເປັນໃພ້ເປັນເຂີຍທາງໃຕ້ພີ້ເດີ ແບບນີ້ ໃຜຢາກເຈີແບບນີ້. ບໍ່ເອົາເດີ ບໍ່ເອົາ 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 ຈະໄດ້ກໍບໍ່ເອົາ. ເອົາບໍ່ ໄປຫາເອົານີ້. ພີ່ເດືອກ ພີ່ເດືອກ ໂອ້ ໂອ້ຍ ປາໜູ ປາໜູ. ໂອ້ ຮອດບ່ອນແລ້ວ. ໂອ້ ພໍ່ຄ້າຊາວຂາຍເພິ່ນມາຖ້າເອົາ. ທຸກບ່ອນ ເພິ່ນນັກໃສ່ເຮືອມາພີ່ນ້ອງ ເພິ່ນຂ້າມມາແຕ່ຝັ່ງທາງດອນຊົມພຸ້ນ ໂຕນີ້. ຄົນທີ່ເຫັນນີ້ແມ່ນເພິ່ນມາຊື້ປາ ແລ້ວກໍພວກພໍ່ຄ້າຊາວຂາຍ. ໂອ້ ເພິ່ນຂາຍຢູ່ບ່ອນນີ້ເລີຍເອີຍ. ມັນຈະມີພໍ່ຄ້າທີ່ເພິ່ນເອົາຂ້າມມາ ແລ້ວມາຂາຍຢູ່ແຖວນີ້ເລີຍ ແລ້ວກໍລາຄາຈະຕ່າງໆກັນໄປເນາະ. ນີ້ເນາະ ດຶງແອວເລີຍ ຕີໂຕນທ່ານັ່ງກໍບໍ່ ຜູ້ບ່າວຊວນຕຶກແຫ. ໂອ້ ແມ່ນເຫລອ? ຖືວ່າຫຼາຍ ຫຼາຍ ຫຼາຍ ຫຼາຍ. ໂອ້ ຕ້ອງສຸດຍອດສ່ຳໃດຊິແບກໄປຮອດຂົວໄດ້ນີ້. ໂອ້ຍ ຢາກບອກວ່າຫຼາຍອີ່ຫຼີ ປີນີ້ຫຼາຍກວ່າທຸກປີ ເຂົ້າສອງມື້ຊ້ອນ. ວານນີ້ກໍເຂົ້າເບິດມື້ ມາມື້ນີ້ອີກ. ສຸດຍອດ ສຸດຍອດ. ອັນນີ້ແມ່ນແມ່ຄ້າເພິ່ນເອົາຂ້າມມາແລ້ວເນາະ ເພິ່ນກໍມາຂາຍໃຫ້ຊາວບ້ານຢູ່ນີ້ເລີຍ. ລາຄາຢູ່ດີກັບລາຄາຢູ່ນີ້ກໍຈະຕ່າງກັນໄປ. ເບິ່ງພີ່ນ້ອງ ຫອຍດີພຸ້ນ. ນີ້ແຫຼະ ນີ້ແຫຼະ ແມ່ນດີແບບນີ້ແຫຼະທີ່ມັນໄຫຼ. ໂອ້ ຢາກວ່າຫຼາຍແຮງອີ່ຫຼີ. ປາແກ່ໃຫຍ່ເລີຍ. ສາວ ສາວມາລັດປາ. ໂອ້ຍ ບໍ່ແມ່ນດອກ ລອງຜິດເດີ. ໂອ້ ບໍ່ຢູ່ບໍ່ນອນເນາະ ເພິ່ນຫາເນາະ ວານນີ້ກໍເບິດມື້ເນາະ. ຕາຍ ຕາຍ ຕາຍ. ປີທອງແຫຼະຂອງນັກຄ້າຂາຍ. ໂອ້ຍ ເພິ່ນຍິ້ມເປີຍແລ້ວໜ້ອຍເນາະ. ໂອ້ ເຖົ້າແກ່ໃຫຍ່ຢູ່ພຸ້ນເພິ່ນວ່າ ປີທອງ ປີທອງປີນີ້. ທຸກປີຈະມີຢູ່ຄັ້ງໜຶ່ງ. ໂອ້ ເຫັນມາຍັງບໍ່ຄົບເດ້ນີ້ ຢູ່ຂ້າງນີ້ອີກ. ນີ້ຈະເປັນເຫວໃຫຍ່ແລ້ວນີ້. ໂອ້ ທຸກຄົນຕ້ອງໄດ້ທຸກຜົວເນາະ. ໂອ້ ສອງຜົວພຸ້ນນີ້. ໂອ້ ຢາກຂ້າມ ຢາກພາຂ້າມໄປເບິ່ງຢູ່ ແຕ່ວ່າຂ້າມບໍ່ໄດ້. ໂອ້ ພຸ້ນແຫຼະ ບ່ອນເພິ່ນເອົາ. ດຽວຈະພາຂ້າມໄປທາງນັ້ນ. ໂອ້ ໄດ້ປິດກ້ອງກ່ອນເດີ. ໂອ້ ຫຼາຍແຮງອີ່ຫຼີ. ອັນນັ້ນແມ່ນດີທີ່ເພິ່ນເອົາເນາະ ອັນນັ້ນເນາະ. ໂອ້ ຢາກຊູມເຂົ້າໄປໃກ້ເດ້ ແຕ່ວ່າກ້ອງເຮົາມັນຊູມໄດ້ບໍ່ໃກ້. ອັນກ້ອງພຸ້ນໆຢູ່ຫັ້ນ ສີຂາວ ເຫັນບໍ່ ຢູ່ບ່ອນຄົນເຕັມຫັ້ນ ຫັ້ນກໍແມ່ນປາຫັ້ນ ເພິ່ນກຽມຊິເອົາມາຢູ່. ອັນນີ້ແມ່ນເພິ່ນເອົາປາມາ ອັນນີ້ເພິ່ນຈະໄຕ່ເຊືອກມາແບບນີ້ເລີຍ. ປາມັນຈະຫ້ອຍເຊືອກໄວ້. ປ່ຽນໄປ ບາງຄົນກໍທາງລັດໂລດ ຕັດມາທາງກໍໄກ່. ໂອ້ ອັນນັ້ນເພິ່ນກຳລັງຍ້າຍລົງເຮືອເນາະ ກອງປາໃຫຍ່. ທາງນັ້ນເພິ່ນຈະເອົາເຮືອລ່ອງລົງມາເລີຍທາງນັ້ນ. ແຕ່ວ່າດີຢູ່ໃກ້ນີ້ເພິ່ນຈະໃສ່ເຊື ືອກ ແລ້ວກະຍ່າງຂ້າມມາເລີຍກໍໄດ້. ໂອ້ ບ່າວເສື້ອແດງເອົາສອງຂົວເລີຍເນາະ. ໂອ້ຍ ນັ້ນເດ້ເນາະ ເປັນໃຫ້ໄດ້ຫຼໍ່ແລ້ວ. ແຕ່ຈັກຂົວແທ້ ເປັນໄງວະ? ຫຼາຍ ຫຼາຍ ຫຼາຍປີນ. ໂອ້ ໂອ້ ຢາກຂ້າມໄປເບິ່ງຢູ່ ແຕ່ວ່າມັນຂ້າມບໍ່ໄດ້ເນາະ ສະເພາະພວກທີ່ຊ້ຽນເທົ່ານັ້ນ. ທາງນັ້ນຕ້ອງຂີ່ເຮືອໄປທາງນັ້ນ. ສະໜານີ້ເນາະ ປາມັນຈະຂຶ້ນມາແຕ່ລຸ່ມແຫຼະ ຂຶ້ນມາ ຂຶ້ນມາ ແລ້ວກະມັນຈະລອຍດິນນ້ຳ ແລ້ວຕວຍລົງດີທີ່ເຂົາເພິ່ນຕັນໄວ້ຈັ່ງຊັ້ນເນາະ ຈະເປັນລັກສະນະນີ້ດີເນາະ. ຢູ່ເທິງກະຈະໄດ້ດີ ເພາະວ່ານ້ຳມັນແຫ້ງ ແລ້ວກະປາມັນຂຶ້ນບໍ່ໄດ້ ມັນຄາເຫວ ມັນກະຕວຍລົງມາຄືນ. ອັນນັ້ນເພິ່ນກຳລັງຂົນຫຍ້າຢູ່ເນາະ ໃສ່ເຮືອ. ໂອ້ ຫຼາຍດີປີນີ້ ເຂົ້າສອງມື້ແລ້ວເນາະ. ວານນີ້ກໍເຂົ້າເບິດມື້ ມາມື້ນີ້ອີກ ມື້ນີ້ເຂົ້າແຕ່ 3 ໂມງເຊົ້າພຸ້ນ. ໂຕນ້ອຍໂຕໃຫຍ່ມີຄົບ. ຊາວປະມົງບອກວ່າ ຊ່ວງນີ້ແຫຼະແມ່ນຊ່ວງເພິ່ນຫາປາຂອງຊາວປະມົງ. ສະເພາະນັກຄ້າຂາຍແມ່ນ